ທາງອ້າຍເທີດຍັງ ທາງອ້າຍເທີດຍັງເອົາອອກນີ້ ວ່າງ່າຍຈະອ້າຍເທີດນີ້ມັນບໍ່ມີສິດເນາະ. ອ້າວ ກໍວ່າໄປນັ້ນແຫຼະ ເພາະວ່າລາວເປັນຜົວຢູ່ ແຕ່ຜົວບໍ່ໄດ້ຈົດທະບຽນ. ໂດຍ. ແຕ່ວ່າໃນໃຈລຸງນີ້ ແນວໃດກໍບໍ່ອອກລະ. ແນວໃດກໍໃຫ້ມັນດີກ່ອນ. ເນີ້ຍ ດີແລ້ວລຸງເອີຍ ແນວໃດກໍນີ້ຄືການຕັດສິນໃຈຂອງລຸງ ຜູ້ທີ່ເພິ່ນ ບໍ່ແມ່ນວ່າຊິໄປຂ້າ ວ່າຊັ້ນ ໄປດັດສັນດານໃຫ້ດີ ໃຫ້ດີກວ່າເກົ່າ ວ່າຊັ້ນ ໃຫ້ຈັກປ້າຈັກລຸງ ຈັກພີ່ຈັກນ້ອງ. ໃນເມື່ອເອົາໄປປົວ ເອົາໄປນັ້ນ ຄັນເອົາໄປແລ້ວໄປຢູ່ສະບາຍກິນຄືພະລາຊາ ມັນກໍບໍ່ຫຼາບລະຄົນເນາະ. ໂດຍ. ຕ້ອງໄປກໍເປັນແນວໃດກໍເປັນແລ້ວ ໄປຢູ່ນຳເພິ່ນແຫຼະ. ໂດຍ. ເພິ່ນບໍ່ໄດ້ຕີໄດ້ຂ້າ. ຈິງແບບເຈົ້າໜ້າທີ່ບອກ ໂຍ 2 ເດືອນມາເທື່ອໜຶ່ງນະ. ສົ່ງເຂົ້າສົ່ງນ້ຳ ເຂົາບໍ່ຢາກໃຫ້ພົວພັນຫຼາຍ ພົວພັນຫຼາຍມັນໄດ້ດື້ ວ່າ ຢ້ານມັນ ເຂົາຮັກ ວ່າໝູ່ແພງມັນຢູ່. ໂດຍ. ເນາະ. ມີແຕ່ສົ່ງແຕ່ເຂົ້າ ເມືອໂລດ. ໂອ້ ໂອ້ ບໍ່ໃຫ້ເຫັນໜ້າກັນ ຄວາມໝາຍມັນແບບນີ້. ໂດຍ. ເຫັນບໍ່ ຜູ້ລາງຄົນເຂົາຈົນຮອດມືອອກ ເຂົາມາເທື່ອໜຶ່ງ ໄລ່ກັນ ຄ່າຢົມຄ່າຢາຄ່າຫຍັງກໍມາໄລ່ເລ່ຍກັນ. ຖອກໃຫ້ເພິ່ນ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ມື້ນີ້ໜາວພີ່ນ້ອງ ມື້ນີ້ຕອນເຊົ້າແຮງໜາວ ກຳລັງມາຕັ້ງແຕ່ໄປວັດພີ່ນ້ອງເນາະ ພາສາວນ້ຳໄປໄຫວ້ພະ ເພິ່ນຈົ່ມຢາກໄປປີໃໝ່ ຂໍພອນນຳພະ ເພິ່ນວ່ານະ ກໍເລີຍພາເພິ່ນໄປພຸ້ນ ຢູ່ເມືອງໄຊບູລີພຸ້ນພີ່ນ້ອງ ຢູ່ຂົວເຊພຸ້ນລະ ຢູ່ອັນວັດທັນໃຈເນາະ ກໍຫ່າງກັນຈາກບ້ານປ້າວອນກໍປະມານ ໂອ້ ຫຼາຍໂລ ເກືອບ 100 ພຸ້ນແຫຼະພີ່ນ້ອງເນາະ. ກໍເລີຍມາເປັນຕອນແລງມື້ນີ້ ຕອນອັນນັ້ນເນາະ ກໍເລີຍມາຄ່ຳແດ່. ມາເບິ່ງພີ່ນ້ອງເນາະ ເພິ່ນຕີແລ້ວລະບໍ່ແຜ່ນນັ້ນນະພີ່ນ້ອງເນາະ. ແລ້ວກໍເຮົາຊື້ສີມາຕັ້ງແຕ່ເຫິງເຕີບແລ້ວ ກຳລັງເອົາມາມື້ນີ້. ລະອ້າຍເທີດຈັກໄປໃສມື້ນີ້ ບໍ່ທັນໄດ້ຖາມເບິ່ງລຸງ ເຫັນບໍ່ອ້າຍເທີດເນາະ. ໄປພີ່ນ້ອງ ໄປເບິ່ງນຳກັນ ພັດມັນແລ້ວມັນທົ່ວພຸ້ນລະຈັ່ງຂຶ້ນພີ່ນ້ອງເດີ ພີ່ນ້ອງ ໄປ. ສະບາຍດີເດີລຸງເດີ. ເປັນໃດ ເຫັນບໍ່ອ້າຍເທີດນະ? ບາດນີ້ເຫັນມື້ນີ້ ຄືບໍ່ເຫັນ ບໍ່ເຫັນບໍ່ມື້ນີ້? ໂອ້ ບໍ່ເຫັນ. ໄໝ ບໍ່ເຫັນເນາະມື້ນີ້. ບໍ່ເຫັນ ຈັງຫວະຍັນຍັງບໍ່ທັນຕື່ນແຕ່ນອນ. ຄືລາວວ່າແມ່ນດີ ອ້າຍເທີດ ເມື່ອວານນີ້ ລາວວ່າຢາກເອົາສາວໃບອອກ ລາວວ່ານະ ລາວຢາກໃຫ້ເອົາອອກ ລາວວ່ານັ້ນນະ. ລຸງຊິວ່າຈັ່ງໃດ? ຖ້າໃຈຂ້ອຍວ່າບໍ່ທັນພໍເອົາອອກ ບໍ່ໄດ້ ເປັນພວກຕຳຫຼວດກໍຍັງວ່າບໍ່ໄດ້. ເນາະ ຈະວ່າໃດ ເປັນຕາຢູ່ບໍ່? ຕາ ແລ້ວເອົາອອກແລ້ວຊິເຮັດໃດ? ໝໍເທີດຊິເຂົ້າແທນ ໄປນັ້ນບໍ່ເນາະ? ອ້າວ ອັນວ່າໃຫ້ຜູ້ນັ້ນອອກມາ ແລ້ວກໍຜູ້ນີ້ເຂົ້າແທນບໍ່ ຫຼືໃດ? ຈຶ່ງຈະຖາມມັນເບິ່ງ ອອກມາມັນຈະໜັກກວ່າເກົ່າ ຊິໄດ້ປານນີ້. ຊິບໍ່ເສຍສອງຕໍ່ບໍ່? ໂອ້ ອັນນີ້ກໍເປັນຄຳເວົ້າຂອງລາວຫັ້ນນະ ລາວວ່າເມຍລາວດີແລ້ວ ລາວວ່າຫັ້ນນະ. ແຕ່ວ່າທາງຂ້ອຍກໍເລີຍບອກວ່າໃຫ້ເບິ່ງຫຼາຍຄົນ ໃຫ້ເບິ່ງນຳກັນ ໂຕໃດມັນສົມຄວນຈັ່ງເຮັດ ບໍ່ແມ່ນຊິຄິດຢາກເຮັດຈັ່ງໃດກໍເຮັດ ຢາກເວົ້າຈັ່ງໃດກໍເວົ້າຫັ້ນນະ. ບໍ່ໄດ້ໄດ໋ແບບນັ້ນເນາະ. ໂດຍ. ກໍຄືສາວໃບກໍເປັນຫຼານເຈົ້າເດ້ ສົມມຸດວ່າຊິໃຫ້ຜົວລາວຜູ້ຕັດສິນໃຈຜູ້ດຽວ ມັນເປັນໄປບໍ່ໄດ້. ຄືວ່າຖ້າຂ້ອຍກໍຕ້ອງປຶກສາລຸງປຶກສານັ້ນກ່ອນ ຜູ້ຫຼັກຜູ້ໃຫຍ່ເພິ່ນແລ້ວ ຂ້ອຍວ່ານະ. ເພາະວ່າຄັນຊິໃຫ້ຖ້າຂ້ອຍຕັດສິນໃຈກໍບໍ່ແມ່ນອີກ ມັນຕ້ອງຫຼາຍຄົນເບິ່ງນຳກັນຫັ້ນແຫຼ້ວເນາະ. ໂດຍ. ວ່າມັນດີຫຼືບໍ່ຫັ້ນນະ. ຄືເຫັນມື້ນັ້ນໄປນຳກັນຫັ້ນແຫຼະ ກໍແບບນັ້ນແຫຼະ ແບບຍັງຕັ້ງສະຕິ ແບບບໍ່ຢາກລອຍ ວ່າຊັ້ນຊະ. ມັນຊິເອົາເຂົ້າບໍ່ທັນໄດ້ພໍ ແມ່ນຢູ່ດອກ ມັນປາກໄດ້ ພໍດີເດືອນໜຶ່ງມື້ນີ້ ຕາມເຂົາເວົ້ານະ ພໍດີເດືອນໜຶ່ງມື້ນີ້ເຂົາເວົ້າ ວັນທີ 3 ບໍ່ ເຂົາຄືວັນທີເທົ່າໃດ? ຈັ່ງວ່າ ແມ່ນກວ່າແລ້ວບໍ່ ແມ່ນເດືອນປາຍແລ້ວ ບໍ່ກວ່ານະ ຂ້ອຍວ່າ ຂ້ອຍວ່າບໍ່ກວ່າດອກ ບໍ່ໄດ້ດົນປານໃດ. ແຕ່ມື້ວັນ ໄດ້ຍິນບ່າວນ້ອຍວ່າວັນທີ 3 ສະແດງວ່າມັນພໍດີຄົບເດືອນ. ທີສອງທີສາມນີ້ແຫຼະ ເຂົ້າ ພໍດີຄົບກໍບໍ່ຈັກແລ້ວ. ຊິວ່າແນວໃດກໍ ແນ່ໃຈເນາະ ຫຼາຍຄົນເບິ່ງເອົາ ຫຼາຍຄົນ. ອ້າຍເທີດລາວວ່າຢາກເອົາອອກ ລາວວ່າ ເມຍເຮົາ ລາວວ່າ ແນວໃດເຮົາກໍຢາກເອົາອອກ. ແມ່ນແລ້ວ ອອກມາແລ້ວຊິດູແລກັນໄດ້ປານໃດ ໃນເມື່ອຕ່າງຄົນຕ່າງຢູ່ນຳແນວບໍ່ດີເນາະ. ແມ່ນ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເສຍເງິນລ້າໆແລ້ວເນາະ. ໂຢ ບໍ່ແມ່ນນ້ອຍ ໆ ເພິ່ນຊິຮ້າຍພຸ້ນແຫຼະ. ແມ່ນແຫຼະ ທາງເຈົ້າໜ້າທີ່ເພິ່ນກໍຮ້າຍອີກ. ຮ້າຍແລ້ວ ເວົ້າກຳນົດ 6 ເດືອນ ແມ່ນຢູ່ດອກວ່າ ເພິ່ນກໍເບິ່ງຄືກັນ. ເປັນເທື່ອໜ້າເຮົາໄປຝາກໝູ່ກໍຊິເວົ້າໄປນາໃໝ່ຢູ່ແລ້ວ ແນ່ ທີ່ເຈົ້າພາວຫຼາຍເຫັນບໍ່? ເພິ່ນກໍເບິ່ງຄືກັນເນາະ ວ່າດີບໍ່ດີ ເພິ່ນແຮ່ງຮູ້ຈັກແລ້ວເນາະ. ໂດຍ ເພິ່ນແຮ່ງເບິ່ງແຮ່ງຕາມບໍ່ລາວ່າມັນຍັງບໍ່ເຕັມຮ້ອຍ ຍັງເວົ້າບາດ ບັດພາດກໍພາດ ພາດແລ້ວ ເວົ້າກັບເຈົ້າໜ້າທີ່ແມ່ນບໍ່? ເຈົ້າຂ້ອຍ ມັນບໍ່ແມ່ນແນວ ໂດຍເຈົ້າ ອັນນັ້ນມັນພາດ ມັນກໍເສຍວ່າຄົນເຮົາຍັງຕັ້ງສະຕິບໍ່ໄດ້ ກໍແລ້ວແຕ່ເຮົາວ່າຊິເວົ້າອອກກໍ ຟັງເບິ່ງ ຖາມຜູ້ຄົນເບິ່ງ ທາງຜູ້ໃຫຍ່ເພິ່ນ ເພິ່ນຊິສົມຄວນບໍ່? ຄັນຜູ້ໃຫຍ່ເພິ່ນພ້ອມພຸ້ນແລ້ວເນາະ. ໂດຍ ແບບນັ້ນແຫຼະ ກໍວ່າບໍ່ແມ່ນແຕ່ສຸດແຕ່ ແມ່ນຢູ່ ຂ້ອຍຜູ້ເປັນລຸງເນາະ ເພິ່ນແຫຼະ ກະໃສ່ເພິ່ນ. ເວົ້າງ່າຍໃນມຸມຂອງລຸງນີ້ແມ່ນຍັງບໍ່ໄດ້ສົມຄວນເນາະ. ໂດຍ ບໍ່ເທີດເວົ້າກໍແມ່ນວ່າເມຍຂ້ອຍ ເມຍຂ້ອຍ ຮັກ ທາງພຸ້ນເຂົາບໍ່ໄດ້ເວົ້າແບບນັ້ນ ທາງບ້ານ ມັນບໍ່ແມ່ນນີ້ແມ່ນ ເປັນຜົວສາວໃບ ເປັນແບບນັ້ນ ເພາະວ່າຂ້ອຍເອງຂ້ອຍກໍຍັງບໍ່ໄດ້ເວົ້າ ມີແຕ່ເຈົ້າບ່າວເຈົ້າສາວເຂົາ ເຂົາກໍຢ້ານແດ່ ທາງພຸ້ນຫັ້ນມັນຜິດ ແລ້ວກໍມັນເວົ້າໄປທາງໃໝ່ໂລດແຫຼະບາດ. ເຮັດຮີດນະບໍ່? ໂຢ ຂ້ອຍດຳຂ້ອຍດອນໂລດແຫຼະ ມີປັນຍາບໍ່ ຖາມເທົ່ານັ້ນແຫຼະ ມັນເອົາເປັນໂຕເປັນໂຕ ແລ້ວມັນບໍ່ເອົາເປັນໂຕ ມັນກໍເອົາຄົນໄປ. ມັນໄປແບບນັ້ນ ຢູ່ບ້ານຂ້ອຍກິນລະປືບໄດ໋. ມັນແຮງເນາະ. ແມ່ນບໍ່? ກິນລະປືບໄດ໋ ມັນບໍ່ໄດ້ກິນຄືລາວເຈົ້າໄດ໋. ກິນລະປືບ. ແມ່ນ ບໍ່ໄດ້ເຮັດບຸນນຳພໍ່ນຳແມ່ໄດ໋ ຖ້າເຮັດລະປືບບາດດຽວໂລດໄດ໋. ລະປືບແບບໃດລະ? ອ້າວ ຄາງົວຄາຄວາຍເລີຍໄດ໋. ລະປືບບ້ານບໍ່? ເບິດເລີຍແຫຼະແຖວນັ້ນ. ເຈົ້າເຄີຍ ສົມມຸດຂ້ອຍມີລູກເຂີຍຫ້າຄົນກໍຫ້າໂຕ. ເອົາ ເຮືອນຂ້ອຍ. ຮະ? ອ້າວ ເອົາງົວລູກເຂີຍນຳບໍ່ ຫຼືວ່າໃດ? ອ້າວ ບໍ່ຈັກງົວລູກເຂີຍ ກໍບໍ່ຈັກເຈົ້າຂອງເຮືອນກໍອອກນຳກັນນັ້ນແຫຼະ. ລູກເຂີຍກໍເຂົາກໍໄໝຜູ້ລະໂຕ ຜູ້ລະໂຕໂລດແຫຼະ ມາດເອົາຜູ້ລະໂຕໂລດແຫຼະ ຄືເຈົ້າກໍໂຕໜຶ່ງ. ລະປືບນະບໍ່? ແມ່ນ ບັກນາຍກໍໂຕໜຶ່ງ ຄຶດນຳແມ່ເຖົ້າ. ພໍ່ເຖົ້າ ຂ້ອຍເປັນເຈົ້າໂຄດນີ້ ຂ້ອຍ ເຈົ້າກໍຮູ້ວ່າລູກທາງນັ້ນແບບນັ້ນ ເຂົາກໍຮອດເວລານັ້ນ ເຂົາກໍບໍ່ໄດ້ ຜູ້ບໍ່ມີເຂົາກໍໄປຫາລັບຫາກູ້ເອົາແຫຼະ. ບໍ່ໃຫ້ເວົ້າ ບໍ່ໃຫ້ເວົ້າເຕັມປາກວ່າເປັນຜົວເປັນເມຍກັນ. ໂດຍ ເປັນຜູ້ສາວ ບ່າວຜູ້ສາວນະ ແມ່ນຢູ່ເນາະ. ແມ່ນ ວ່າເຈົ້າຍັງບໍ່ໄດ້ໄປຮ້ອງໄປຂໍ. ໂດຍ ເຂົານັ້ນ ເຂົາເຕືອນມາທາງພຸ້ນ ເຂົາກໍ ບໍ່ໃຫ້ເວົ້ານະ ເວົ້າແລ້ວກໍເນາະ. ໂດຍ ເຮົາກໍແມ່ນຢູ່ແລ້ວ ເກີດກໍມັນມີສິດ ສິດຄືບໍ່ມີສິດ ຄັນວ່າຕາມຜູ້ໃຫຍ່ເວົ້ານະ. ເອົາໄປເຂົາຖິ້ມແລ້ວ ຖິ້ມບໍ່ຖິ້ມກໍໃຫ້ມັນຕາຍເບິ່ງ ຫຼາຍມັນແມ່ນບໍ່? ເລື່ອງປາກເຂົາເວົ້າຄື ໂອ້ຍ ບໍ່ເວົ້າໄກດອກ ເວົ້າສ່ຳນັ້ນກໍພໍແລ້ວ. ໃຜກໍຕາມລູກຫຼານເນາະ. ແມ່ນ ຄືຂ້ອຍນີ້ ມີຍາດພີ່ຍາດນ້ອງ ກໍບໍ່ໄດ້ ມັນເຫັນແມ່ບໍ່ເຫັນພໍ່ ມັນກໍ ເຮົາຍັງເປັນເຮົາກໍຈະໄດ້ເບິ່ງລູກຫຼານຄືເກົ່າ. ຄັນສົມມຸດເຂົາ ມັນເປັນອັນນັ້ນເປັນອັນນີ້ກໍ ເຂົາກໍຈະມານຳຂ້ອຍຄືເກົ່າ. ເຂົາບໍ່ໂດດໃສ່ເທີດດອກ. ບໍ່ໂດດໃສ່ດອກ. ບໍ່ ລາວບໍ່ໄດ້ກ່ຽວກັນໃນທາງອັນຄວາມຈິງ ປະຕິບັດຕົວຈິງຫັ້ນນະ. ໂດຍ ຄັນວ່າຕາມປົກຄອງເຂົາເວົ້າໄປນັ້ນ ຂ້ອຍບໍ່ກ່ຽວກັບມັນໄດ໋ ຂ້ອຍນຳເຈົ້າໄດ້ວ່າ ມັນລັກຫຍັງບໍ່ ມັນເອົາອັນນັ້ນນີ້ບໍ່ ເຈົ້າຕ້ອງຮັບຜິດຊອບ. ເວລາມັນເປັນແຮງແບບນີ້ ຖືກມັນຕີລູກຂ້ອຍ ຂ້ອຍກໍບໍ່ພໍໃຈ ເຂົາວ່ານະ ເຂົາເວົ້າໃສ່ຂ້ອຍແຕ່ກີ້ເນາະ. ບັດນີ້ຄົນເຮົາມັນ ເຮົາເບິ່ງມັນສະພາບສ່ຳນີ້ແລ້ວ ເຮົາກໍດີໃຈແລ້ວ ເຈົ້າເຫັນນີ້ແຫຼະ. ບໍ່ແມ່ນວ່າ ຢູ່ໃນຫັ້ນເຂົາກໍບໍ່ໄດ້ຂ້າບໍ່ໄດ້ຕີ ຢູ່ແບບໃຫ້ສ່ຳສະຫງົບຂອງຈິດໃຈຂອງມັນນັ້ນແຫຼະ ເຮົາກໍຢາກໃຫ້ຕັ້ງຕົນຕັ້ງໂຕໄດ້ແຫຼະ. ມັນລວຍກໍຢ່າມັນ ເຮົາກໍລູກຫຼານໃຫ້ກິນກໍກິນ ແມ່ນບໍ່? ແມ່ນ. ເວົ້າງ່າຍໆຊະເນາະ ຕອນນີ້ນະ ລາວນະຍັງບໍ່ໄດ້ເປັນຕາເອົາອອກມາ. ກໍຈັ່ງວ່າ ກໍເບິ່ງນຳກັນ ເວົ້າຄວາມຈິງໂລດນະ ພໍ່ລຸງເນາະ. ໂດຍ ເຮົາກໍຢາກໄປຢູ່ ເພາະວ່າມັນຍັງບໍ່ຄົບກຳນົດ ກໍບໍ່ວ່າ ຄັນສົມມຸດຄົບກຳນົດແລ້ວ ແລ້ວຍັງເປັນລຶກໆລັກໆຢູ່ ກໍບໍ່ເປັນຕາອີກໄດ໋ນະ ກໍໄດ້ ບໍ່ເປັນຕາອີກໄດ໋ ຄືໄດ້ອອກຄືເກົ່າ ໄດ້ໄປປົວທາງນອກເອົາແລ້ວ. ຊິໄປອ້ອແອ້ບໍ່ໄດ້ເດ້ເນາະ. ໂດຍ ມັນກໍຄິດແບບນັ້ນແຫຼະ ແຕ່ວ່າໄດ້ຍິນຢູ່ ວັນຈັນນີ້ຂ້ອຍໄປກໍມີບັນຫາ ຊິຟັງເບິ່ງວ່າອັນໃດ ມັນຊິວ່າອັນໃດ. ບໍ່ ລາວໄປຢ້ຽມກັບອ້າຍນ້ອຍນະ ມື້ນັ້ນນະຮະ. ລາວໄປຢ້ຽມກັບອ້າຍນ້ອຍ. ລາວໄປຢ້ຽມທາງດ້ານນັ້ນຫັ້ນນະ ລາວເລີຍຄິດວ່າລູກລາວນະ ເອີຍ ເມຍລາວນະດີແລ້ວ ລາວວ່າ ຮູ້ຈັກຄວາມແລ້ວ ລາວວ່ານາ. ແຕ່ວ່າໝູ່ເບິ່ງຕິ ໝູ່ເບິ່ງນະມັນບໍ່ແມ່ນ ໃຜຊິບໍ່ຈັກເນາະ. ກໍຄືເຮັດນຳກັນນັ້ນແຫຼະ ບໍ່ພໍຊິຫຍອກເຈົ້າໜ້າທີ່ມັນກໍຫຍອກ ແມ່ນຢູ່ວ່າເຮົາບໍ່ໄດ້ເປັນໂທດ ຄົນແບບຄົນພາກຊື່ໆ ແມ່ນ ຕ້ອງກົດມັນກໍຕ້ອງໄດ້ຈຽມເຂົາແຫຼະ. ມີຫຍັງກໍໃຫ້ທາງເຂົາ ເຮົາຢູ່ນຳເພິ່ນແຫຼະ. ໂດຍ ຕ້ອງເວົ້າແບບນັ້ນແຫຼະ. ເຮົາໃຫ້ເພິ່ນຮັກສາລະເນາະ. ອັນນີ້ກິນເຂົ້າ ຢືນກໍຢືນ ກໍລະບຽບມັນ ເຂົາບໍ່ໃຫ້ຢືນ ໃຫ້ແນມເຮົາໜ້າເຈົ້າໜ້າທີ່ ເວົ້ານັ້ນ ກົດເຂົາມັນ ຍາມເຂົາເຮັດວຽກ ຍາມເຂົາບໍ່ເຮັດວຽກ ແມ່ນແນມໜ້າກໍໄດ້. ກິນເຂົ້າເຂົາໃຫ້ກິນຕະໝອບຕະແມບຢູ່ ຍາມກິນເຂົາໃຫ້ກິນ ເຂົາບໍ່ໃຫ້ເວົ້າວ່າ ອັນນີ້ກໍເບິ່ງຄົນເຮົາຍັງບໍ່ເຕັມຮ້ອຍ ວ່າຊັ້ນ 50-50. ຄັນຊິວ່າອ້າຍເທີດມີສິດນະ ອ້າຍເທີດກໍບໍ່ມີສິດເນາະ ໃນມຸມມອງຂອງພໍ່ລຸງ ເພາະວ່າເລື່ອງ ໂດຍ ຜົວເມຍນີ້ ຄັນບໍ່ມີໃບນ້ຳຕ້ານຈາກນາຍບ້ານການຈັດຕັ້ງເພິ່ນນີ້ ມັນບໍ່ແມ່ນເມຍເນາະ. ໂດຍ ເວົ້າຄວາມຊື່ຕາມກົດໝາຍລະບຽບວ່າຊັ້ນຊະ. ແບບນັ້ນແຫຼະ ໃນດ້ານຈິດໃຈ ເຖິງວ່າລາວຊິຮັກຊິແພງກໍຕາມ ແຕ່ວ່າໃນຕາມກົດໝາຍນະ ຍັງບໍ່ແມ່ນເມຍເດ້. ໂດຍ ຄວາມໝາຍແບບນີ້ດອກ ບໍ່ລຸງເວົ້ານະ ເລື່ອງສິດເສລີພາບນີ້ນະ. ໂດຍ ໃຜເຂົ້າໃຈວ່າຮັກລູກຮັກເມຍເນາະ ແຕ່ວ່າ ໂດຍ ຮັກກະຢາກໃຫ້ດີໃຫ້ເຊົາກ່ອນແຫຼະ. ອອກມາກໍຖາມມັນ ຢ່າໄປມັນຊິວ່າໃດ. ແມ່ນ ທາງເກີດມັນຊິເວົ້າເລື່ອງຮີດເລື່ອງຄອງ ມັນກໍແລ້ວແຕ່ມັນໄດ໋. ເຮົາກໍ ສົມມຸດ ມັນພາເມືອເອງດອກ ສົມມຸດວ່າ ມັນພາເມືອເອງ ອອກມາແລ້ວລາວດີວ່າຊັ້ນຊະ. ໂດຍ ລາວດີ ລາວຮູ້ຈັກວິທີດອກຂ້ອຍວ່າ. ໂດຍ ມັນບໍ່ຍອມດອກ ມັນດີ ມັນບໍ່ຍອມ. ລອງເບິ່ງກໍຢ່າມັນແຫຼະ ວ່າແນວໃດກໍບໍ່ໃຫ້ອາເທີດແຕ່ງກໍ ແຕ່ ເນາະ ເຮັດແຕ່ຮີດຄອງຫັ້ນແຫຼະ. ໝູ່ຕົວໜຶ່ງກໍຍັງ ລາວເອົາເມືອໃຫ້ເຂົາ ເຂົາຈຳເຂົາ ກໍຈົບ. ບັດມັນເປັນມາແຮງໆກວ່ານີ້ ແຮງກວ່າເຮົາໄປຜູກນີ້ອີກ ເຈົ້າຊິຈັບມັນບໍ່ໄດ້ພຸ້ນແຫຼະ. ມັນຊິເສຍເຮົາຄົນພຸ້ນແຫຼະ. ຄັນສົມມຸດວ່າມັນຄິດຮີດອີ່ຫຼີອີ່ຫຼໍນີ້ ມີເດ້ຄົນຕາຍຍ້ອນເນາະ. ຕາຍແລ້ວ ເປັນເດືອນກໍຍັງບໍ່ພົບ. ບ້ານຈະໄດ້ ແມ່ນ ບໍ່ເຫັນ ບໍ່ເຫັນເລີຍແຫຼະ. ຈະບອກໄປເອົາຕົວນັ້ນອອກ ໂພຍດຳໂພຍດອນອອກ ແລ້ວກໍຈັ່ງເຫັນ ເຫັນກໍຄົນກໍປານລີງແຫຼະ. ເວົ້າເທື່ອນີ້ມັນຈ່ອຍມັນຈ່ອງ ເຊື່ອງເນາະ ເຊື່ອງ. ເຖິງເຈົ້າຫຼາບໄປແລ້ວ ຈະຍອມໄປແລ້ວ ຈະຂາບຕີນຂາບມືເຂົາອີ່ຫຼີແລ້ວແຫຼະ. ຂ້ອຍເມືອນີ້ ຂ້ອຍເອົາເມຍຂ້ອຍນີ້ 3 ປີ ຂ້ອຍບໍ່ໄດ້ເມືອຢຽບບ້ານເດ້. ເຂົາບໍ່ໃຫ້ຢຽບເດ້ບ້ານນະ. ເປັນຈັ່ງໃດ? 3 ປີ ຖາມລາວ ຮີດລາວເທິງເນາະ. ແມ່ນ ເຂົາບໍ່ໃຫ້ຢຽບໃດ ເຂົາຕັດອອກໂລດ. ເວົ້າງ່າຍ ສົມມຸດວ່າ ອັນ ເຈົ້ານັ້ນເປັນຄົນທາງນີ້ບໍ່ ຫຼືຄົນທາງພຸ້ນ? ຄົນທາງພຸ້ນ ເມຍຂ້ອຍບໍ່ຄົນທາງນີ້. ຂ້ອຍມາສູ່ເອົາເມຍນີ້ ມັນເມືອພຸ້ນບໍ່ໄດ້. ຄັນສົມມຸດວ່າເມຍຢູ່ ຄັນທວນໃນ 3 ປີລະໄດ້ ວິດໃນ 3 ປີ ເອີ້ນພໍ່ເອີ້ນແມ່ໄດ້. ຄັນສົມມຸດວ່າເມຍຢູ່ທາງພຸ້ນ ເມືອແຕ່ງເອົາ ສົມມຸດວ່າເຮົາເປັນເຮົາເອງນີ້ ເມືອແຕ່ງເອົາມາແລ້ວມັນ ໄດ້ ແມ່ຍິງມາເຮືອນຜົວຢູ່ແລ້ວ. ແມ່ຍິງນະມາເຮືອນຜົວ. ໂດຍ. ບາດແລ້ວລະ ສົມມຸດວ່າຂ້ອຍນີ້ນະ ຄິດບໍ່ດີລະຂ້ອຍໜີປະເມຍ ເມຍນະເມືອເຮືອນໄດ້ບໍ່ ເມືອຄືນ? ໄດ້ແຫຼະ ໄດ້ ເຂົາຮັບຮູ້ເບິດເດ້ທາງນັ້ນ. ແປວ່າເມືອ ກໍບໍ່ໄດ້ຫຍັງ ມູນກໍເຂົາບໍ່ໃຫ້. ເມືອກໍເມືອລ້າ ໆ ເມືອລ້າໆແຫຼະ. ເຈົ້າອາໄສເອົາມູນນຳຜົວເຈົ້າຢູ່ພີ້ ເຈົ້າແຕ່ງມາ. ເວົ້າງ່າຍໆ ເມືອບໍ່ໄດ້ຫຍັງ ໃຫ້ແຕ່ຜູ້ຊາຍ ເຂົາມອບໃຫ້ແຕ່ຜູ້ຊາຍ ຜູ້ຊາຍໄດ້ໝົດຄູ່ຄົນ ໄປທາງໃດກໍໄດ້ໝົດ ເປັນແບບນັ້ນໄດ໋. ແມ່ຍິງບໍ່ໄດ້ໄດ໋. ຕາຍຫຼອດເນາະ. ໄດ້ແຕ່ນຳຜົວ ຄືເຮົາຄືເຫັນນ້ອງ ແລ້ວກໍເຮົາປັນໃຫ້ກໍໄດ້. ພໍ່ແມ່ເຂົາບໍ່ໄດ້ແບ່ງໃຫ້ ເຮົາຄືເຫັນບໍ່ ນ້ອງທຸກຍາກປາກໝອງ ແລ້ວກໍໄຮ່ໜຶ່ງສອງໄຮ່ກໍໃຫ້ ຫຼືທີ່ເຈົ້າມາປຸກນີ້ ແລ້ວກໍຫາກິນ. ເຈົ້າຮີດແບບໃດເນາະ? ຮີດອັນນີ້ມັນຍາກເດ້ ຍັງວ່າຂ້ອຍເມືອຂ້ອຍກໍຍັງເຍອະເລີຍ ເມືອ ຮອບແລກໆ ຖາມອາໂຈ້ຍກໍໄດ້ ອາໂຈ້ຍຫັ້ນກໍເປັນນ້າບ່າວຈຸມຂ້ອຍ. ລຸງໂຈ້ຍນະບໍ່? ແມ່ນ. ລຸງໂຈ້ຍນະເປັນນ້າບ່າວຈຸມເຈົ້າ? ນ້າບ່າວເດ້ ພີ່ນ້ອງທາງແມ່ເດ້. ພີ່ນ້ອງທາງແມ່ເດ້ ບ້ານສະໜູນ. ສະໜູນໄຊເນາະ. ຖາມມັນໂລດ ຖາມຜູ້ນັ້ນກໍຮູ້ໂລດ ເລື່ອງຮີດຄອງລຽບ ລາວກໍບໍ່ແມ່ນຄົນດຽວນີ້ ແຕ່ຍັງນ້ອຍ ເວົ້າຊັ້ນຊະ ແຕ່ຊ່ຳພວກເຂົາປະກິນີ້ ຍ່າງໄປຍ່າງມານີ້ ພໍດີເປັນຜູ້ບ່າວແຫວ່ງນະ. ລາວຖືກຄຸກບໍ່ແມ່ນນ້ອຍໆເດ້ ຈັກປີ ລາວອອກມາ ລາວຈັ່ງລູກເມຍຕາຍປະເບິດ ລາວຈັ່ງເປັນໄປແບບນັ້ນເລີຍ. ລູກລາວນັ້ນລູກລ້ຽງບໍ່ຜູ້ໜຶ່ງ? ບໍ່ ຄືບໍ່ ລູກລາວແທ້ເບິດ ລູກລາວແທ້ຄືວ່າສາມຄົນນີ້. ມີຜູ້ໜຶ່ງໄດ້ລູກລາວດຽວນີ້. ຜູ້ຊາຍບໍ່? ຢູ່ນຳລາວ. ແຕ່ຊາຍພົນຊື່ນະ. ຊາຍພົນລູກລາວເອງຕິ ຫຼືລູກລ້ຽງ ກໍຍັງບໍ່ຮູ້ໄດ໋ນີ້ ກໍວ່າ ຂ້ອຍກໍໜີແຕ່ບ້ານກໍ ແຕ່ລູກຍັງນ້ອຍ ລູກລາວຍັງນ້ອຍ ເມຍລາວເສຍພຸ້ນ. ມັນຍັງຫົວພຽງຫົວ ຈັກຜູ້ໃດຊິຜູ້ໃດແຫຼະ ກະເປັກກະປອກຂີ້ມູກໄຫຼຢູ່. ມັນນ້ອຍເນາະ. ໂອ້ຍ ຍັງນ້ອຍ ເຮົາກໍໄປຈື່ໄດ້. ຕິເຖາະ ອັນນີ້ກໍແມ່ນຄວາມລຸງຢູ່ໄດ໋ພີ່ນ້ອງເອີຍເນາະ. ທາງອ້າຍເທີດນີ້ຊິເວົ້າວ່າໃຫ້ອອກດຽວນີ້ ດຽວນີ້ນະ ໃນເມື່ອອາການສາວໃບຍັງບໍ່ດີແບບນີ້ນະ ລຸງບໍ່ຍອມແທ້ໆ ວ່າຊັ້ນຊະ ບໍ່ຍອມໃຫ້ອອກ ໃນເມື່ອມັນກະເທີນໄດ້ເອົາເຂົ້າແລ້ວ ແນວໃດກໍຢາກໃຫ້ລະ ໃຫ້ມັນສຸດກ່ອນ ໄດ້ປົວຫຼານກັນເນາະ. ໂດຍ. ຄວາມໝາຍຂອງລຸງນະແບບນີ້ດອກ ຢາກປົວຫຼານໃຫ້ມັນສຸດກ່ອນ ແນວໃດກໍໄດ້ ລາງເທື່ອມັນດີເນາະ. ໂດຍ. ມັນບໍ່ແມ່ນດອກວ່າດີ 100% ກໍບໍ່ມີຫຍັງ 100% ໃນໂລກດອກ ຄັນແນວໃດບໍ່ແລ້ວແລ້ວນະ. ອັນນີ້ເຮົາກໍບໍ່ຮູ້ດອກວ່າຊິດີຫຼືບໍ່ ຕໍ່ແຕ່ວ່າຢາກປົວໃຫ້ມັນສຸດໆ ໃນເມື່ອເຮົາໄດ້ດຳເນີນການແຫຼະເນາະ. ຈັ່ງຕ່ຳກໍໄດ້ 4 ເດືອນຍັງໄຄ. 3 ເດືອນ 4 ເດືອນເນາະ ສົມມຸດວ່າ. ໂດຍ. ອັນນີ້ເດືອນດຽວ. ເດືອນດຽວຊິອອກແລ້ວບາດນີ້. ບໍ່ໄດ້ແລ້ວ ມັນເປັນຕົວເຈົ້າໜ້າທີ່ໄດ໋ນີ້. ອ້າວ ແນວວະ ບາດນີ້ທາງເພິ່ນຜູ້ໃຫຍ່ຜູ້ຊ່ວຍເຫຼືອກໍ ເພິ່ນກໍຢູ່ປານຫຼິ້ນລະຄອນເອົາຊື່ໆໄດ໋ນີ້. ທາງເທື່ອເຮົານະບໍ່ໄດ້ຮັບປາກອ້າຍເທີດດອກວ່າຊິເອົາອອກຫຼືບໍ່ອອກ ເພາະວ່າເຮົາກໍຕ້ອງໄດ້ປຶກສາຫຼາຍຄົນເນາະ ເຮົາປຶກສາກັນເບິ່ງຫັ້ນແລ້ວ ເຮົາກໍຕັດສິນໃຈເອງບໍ່ໄດ້. ແມ່ນ. ມັນແບບນັ້ນໃດ໋ ແຕ່ເຮົາກໍຊິເວົ້າຕັດລາວໂລດບໍ່ໄດ້ ອ້າຍເທີດກະຊິເວົ້າຕັດລາວວ່າບໍ່ເອົາອອກ ບໍ່ອອກ ເຮົາບໍ່ມີສິດປານນັ້ນໄດ໋ ໃນເມື່ອເຮົາບໍ່ໄດ້ມີຄວາມກ່ຽວຂ້ອງຫຍັງເນາະ. ໂດຍ. ເຮົາເປັນຄົນມາຖ່າຍທຳ ມາຊ່ວຍເຫຼືອຊື່ໆ ວ່າຊັ້ນຊະ. ໂດຍ. ເຮົາບໍ່ມີສິດຊິເວົ້າວ່າເຮົາບໍ່ອອກໄດ໋ ເຮົາບໍ່ອອກໄດ໋ ເປັນໄປບໍ່ໄດ້ ເຮົາຕ້ອງໄດ້ປຶກສາຫຼາຍດ້ານ ເຮົາຕັດໂລດບໍ່ໄດ້. ຢາກໃຫ້ FC ເຂົ້າໃຈວ່າ ຊຸມເຮົານີ້ ຊຸມເຮົາຜູ້ມາຖ່າຍນີ້ບໍ່ໄດ້ມີຄວາມກ່ຽວຂ້ອງຫຍັງ ເປັນຜູ້ຢາກມາຊ່ວຍຊື່ໆ. ສຸດທ້າຍມັນຢູ່ການຕັດສິນໃຈຂອງຜົວ ແລ້ວກໍອ້າຍນ້ອງ ລຸງປ້າອາອາວ ຫຼືຜູ້ຫຼັກຜູ້ໃຫຍ່ພຸ້ນ. ໂດຍ. ໄດ໋ເນາະລຸງເນາະ. ໂດຍ. ແບບນັ້ນແຫຼ້ວ ເພິ່ນຄືຜູ້ຫຼັກຜູ້ໃຫຍ່ນີ້ ເພິ່ນບອກແນວໃດເຮົາຈັ່ງເຮັດແນວນັ້ນ ບໍ່ໄດ້ແມ່ນເຮົາຊິຂັດຂືນເພິ່ນໃດ໋. ເຮົາມີໜ້າທີ່ວ່າ ເທົ່າແຕ່ວ່າອະທິບາຍອາການຂອງລາວໃຫ້ເພິ່ນເຂົ້າໃຈ ວ່າອາການລາວຍັງເປັນຈັ່ງຊັ້ນຈັ່ງຊັ້ນຢູ່ ແລ້ວເຮົາກໍອະທິບາຍກັນ ເພິ່ນວ່າ ເອົາອອກໂລດ ແມ່ໃຫ້ເອົາອອກ ຫຼືວ່າ ໃຫ້ຢູ່ຕໍ່ກໍຢູ່ຕໍ່ເນາະ. ໂດຍ. ແລ້ວແຕ່ເພິ່ນເດ້ໂຕນີ້. ແລ້ວແຕ່ເພິ່ນແຫຼະ ອັນນີ້ຈັ່ງວ່າວັນຈັນນີ້ແຫຼະ ຊິໄປເບິ່ງກ່ອນ. ໄປເບິ່ງສະຖານະການກ່ອນບໍ່? ແມ່ນ ພໍ່ແພດເດ້ຊວນໄປພົບວັນຈັນ ເພາະວ່າວັນຈັນ ຈັນຫວ່າງໃດນີ້ພົບບໍ່ໄດ້ ເຂົາບຸນນີ້ເດ້ ບຸນປີໃໝ່ນີ້ເຂົາພັກ ເຂົາບໍ່ໃຫ້ອັນນັ້ນ ສົ່ງເຂົ້າໄດ້ ຫາກຍັງພົບບໍ່ໄດ້ ຜູ້ຊິເອົາລູກອອກເຂົາມີ ຖືເງິນເອົາມາ ກໍເມືອຄືກັນ. ວ່າຈະເອົາລູກອອກມາປີໃໝ່ເລີຍ. ແມ່ນ. ກໍມີເນາະ. ມີ ດີເດ້ ກາຍເດ້ ກາຍ 6 ເດືອນແລ້ວ 10 ກວ່າມື້ ແຕ່ວິລະວິເລີະເຂົາກໍມາເບິດ ມັນອອກບໍ່ໄດ້. ບໍ່ແມ່ນ ຖ້າວັນຈັນເພິ່ນວ່າ. ເອີ ດີ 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 ພີ່ນ້ອງເອີຍເນາະ ພໍ່ລຸງຕັດສິນໃຈດີແລ້ວລະ ບໍ່ໄດ້ໃຫ້ເອົາອອກຈັກດີ້ ອ້າຍເທີດນີ້ ລາວກໍເປັນຄົນຈັ່ງຊັ້ນຢູ່ ວ່າຊັ້ນຊະ.